ໝົດຄຳຊິເວົ້າເລີຍພີ່ນ້ອງເອີຍ. ຂີ່ມາຖິ້ມນີ້ລ້າໆຊື່ໆເດ້. ແມ່ ລົດຖີບ. ຢ່າພາກັນຂີ່ອອກມາຖິ້ມເດີ ບັດນີ້ເດີ. ຈັບໄວ້ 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 ອາຍົງ. ຢ່າໄປຂີ່ອອກມາຫຼິ້ນດີ ແຕ່ບໍ່ເສຍເດ້ນີ້ນະ. ເອົາ ບໍ່ເຮັດຊະໄດ໋ ນ້ອງເທບລູກ. ເອົາ ອີງໄປໃນນີ້ກໍໄດ້. ອັນນີ້ບໍ່ຫາດກໍໄດ້ລະ. ເບິ່ງເຄື່ອງເດີລູກເດີ. ໂດຍລູກ ອັນນີ້ໄດ້ລູກ. ເອົາ ພີ່ນ້ອງເອີຍ ທັກທາຍສະບາຍດີ. ນີ້ ຍ່ວງໄດ້ລະຕິ? ໄດ້ລະ. ໂອເຄ ເອົາໄວ້ເລີຍລູກ. ຊື້ໃຫ້ ແລ້ວກໍຕັດຜົມໃຫ້. ຖືວ່າຄລິບນີ້ເປັນຄລິບທີ່ສອງລູກ ລູກຊາຍກັບລູກສາວເພິ່ນຢາກກິນຂະໜົມ ເພິ່ນວ່າ ກັບເປັບຊີ. ພວກລູກກິນເຂົ້າແລ້ວເນີ? ກິນແລ້ວ. ໂອ້ຍ ຈຶ່ງເດີ ໄອ້ບຸນຄຳ. ຈຶ່ງເດີ. ໂທ້ ນີ້ຄິວແລ້ວ. ໂອ້ໂທ້ ເຕີບໂຕແຂງແຮງລູກເອີຍ. ວັນອາທິດ ຫຼັງຈາກແລ້ວກອງປະຊຸມນີ້ ເຮົາກໍຈະໄດ້ເດີນທາງລົງໄປນະຄອນຫຼວງວຽງຈັນຕໍ່. ເຄື່ອງອັນມື້ອື່ນພາກັນພັບມ້ຽນດີໆເດີ ແຕ່ລະເຮືອນແຕ່ລະຫຼັງ. ຊິໄດ້ໄປຈ້າງເຂົາເຈົ້າມາຕັດນີ້ຕື່ມຊ່ວຍກ່ອນ. ໄອ້ນູນກິນເຂົ້າ. ກິນເຂົ້າ. ໂອ້ ເອົາ ລູກເອົາຄືແມ່ນລີງຽນ. ເອົາ ໃຊ່ເດ້ ຊາ ໄປເອົາໄປ ຢ່າເອົາໄວ້ພຸ້ນ ເອົາໄວ້ນີ້ ຊາ ພຸ້ນໝົດໜຶ່ງໝົດ ໄປໝົດ ລຸງເຮົາກໍລິດໜຶ່ງໝົດແລ້ວ. ໂອ້ຍ ເບິ່ງ ມັນເບິ່ງເອື້ອຍລະນີ້ ເອີຍ ໂອ້ຍ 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 ໂອ້ຍ. ໄປຊະ. ສ້າງໃສ່ແລ້ວເດ້ບາດນີ້. ມັນນະ ປ່ຽນໝໍ້ໄຟເອົາ. ຂອງອ້າຍຕະກີ້ເປັນຄືກັນ ປ່ຽນໝໍ້ໄຟລ້ານປາຍກໍ ປ່ຽນໄຟລ້ານປາຍ ແລ້ວກໍແມ່ນດີເລີຍ ຄືນ້ອງໃສ່ພັດລົມໃສ່ຫຍັງກໍໄດ້. ນີ້ ຄືກັນ ອັນນີ້ບໍ່ເຂົ້າໄປກຸ້ມດົນ ແຕ່ປະມານຊົ່ວໂມງໜຶ່ງກໍແລ້ວແລ້ວ. ມັນເປັນໝໍ້ໄຟຂອງພວກນ້ອງເດ້ ມັນໝໍ້ໄຟນ້ອຍ ພວກນ້ອງເອົາມາປ່ຽນໃສ່ແລ້ວກໍແມ່ນໄດ້ຄືເກົ່າເດ້. ມັນນ້ອຍ ມັນແພງ. ໄອ້ນູນຢູ່ເປັນປົກກະຕິກ່ອນ ອ້າຍຈຶ່ງຊື້ມາໄວ້ໃຫ້. ຊື້ ໄອ້ນູນແຮງຫາຍ ມັກແກະໄປແກະມາ ໝໍ້ໄຟ. ຂ້ອຍຄຸ້ນກໍບໍ່ໄດ້ເລີຍບໍ? ໂອ້ ຂອງເຈົ້າບໍ່ໄດ້ເລີຍເນາະ. ແຕ່ເຮົາປົດໄປປົດມາ ຄັນເຮົາປົດແລ້ວເສຍເລີຍກໍ ເພາະວ່າອັນຂອງນ້ອງຄືກັນ ແຕ່ກີ້ມັນໝໍ້ໄຟແບບນີ້ລະ ມັນໃຊ້ບໍ່ໄດ້ແບບນີ້ ໃຊ້ກໍປີດໆ ແລ້ວປ່ຽນໃສ່ໂຕອັນໝໍ້ໄຟອັນຂອງແທ້ຫັ້ນນະ 1,700,000 ປາຍເດ້. ອັນນີ້ມັນຄັນແດດ ສົມມຸດແດດຊ່ຳນີ້ ກໍຄືເບິ່ງນ້ອງໃຊ້ພັດລົມດຽວນີ້ໃຊ້ໝົດຄືນ ໝົດຄືນ ໝົດຄືນ ບໍ່ໝົດ. ພັດລົມມັນກໍກິນໄຟບັກຫຼາຍເດ້. ປານນັ້ນໝົດຄືນເດ້ ບໍ່ໝົດເດ້. ປະຢັດແລ້ວເດ້. ອັນນີ້ໃຊ້ໄຟເບິດດຽວໝົດແລ້ວ. ແຕ່ອັນນີ້ໃນຫ້ອງຮອດຈົນແຈ້ງອັນນີ້. ໂອ້ ໂຕນີ້ໄດ້ຮັບປະກັນ ໂອ້ ໂຕນີ້ຈຳແຈ້ງເລີຍ. ອັນນີ້ບ່ອນສຽບເນາະ ສຽບເລີຍ. ອັນນີ້ 7 ໂມງ ຊິກໍ 7 ໂມງຕອນເຊົ້ານະ ມັນຮຸ່ງ ບ້າ ຮຸ່ງຈັກເວທີ ຈຳຟ້າເລີຍ. ຄັນເຮົາໄປໝໍ້ແຮງຮຸ່ງປາບເລີຍ. ຕົກໄດ້ແລ້ວບໍ່ຮຸ່ງ? ຮຸ່ງ ຮຸ່ງເບິດ. ຮຸ່ງແທ້. ຈະເບິ່ງມັນຕົກມື້ນັ້ນບັກຫຼາຍໆ ມັນຈັ່ງຮຸ່ງຈຳແຈ້ງນະ. ໂຕນີ້ມັນເກັບໄຟດີ ໂອ້ ອັນນີ້. ຢາກເບິ່ງໂທລະສັບກໍບໍ່ມີ. ບໍ່ມີຫຍັງ? ໝົດເບິດໂທລະສັບສອງໜ່ວຍ. ອ້າວ ເປັນຫຍັງ? ຂ້ອຍລີຈັກເປັນເງິນກໍມີເປັນຫຍັງ. ເອີ ຄືຂ້ອຍນີ້ຫຼິ້ນແຕ່ລະ ຂ້ອຍຫຼິ້ນບໍ່ໄດ້ ເບິ່ງບໍ່ໄດ້ ເບິ່ງ ເບິ່ງ ຂອງຂ້ອຍກໍຫຼິ້ນບໍ່ໄດ້ ໂທກໍໂທບໍ່ໄດ້ ມີແຕ່ເບິ່ງບັກຄານໂທຈັກສາຍ ບໍ່ຮູ້ເລີຍ ບາດໜຶ່ງໂທ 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 ໂທເຮົາຮັບຊິກະບໍ່ໄດ້ ໂທຮັບບໍ່ໄດ້. ໂອ້ ຄົນເຮົາຫຼິ້ນເນັດໝົດຊື່ໆ. ເອີ ຕິດຕັ້ງໃຫ້ເດີ. ຂອງຂ້ອຍກໍໂທໄປ ຈະແມ່ນແບັດມັນແລ້ວ ຕັ້ງເນັດໃຫ້ ແປລັບ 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 ຄານໂທຈັກສາຍບໍ່ຮູ້ເລີຍ ໂທເຮັດຫຍັງ. ເອົາ ນ້ອງເບິ່ງລູກໂທລະສັບນະ ເບິ່ງກໍໄດ້ບັດ ບໍ່ໄປແປງຈໍໃໝ່ກ່ອນ ໄປປ່ຽນໃໝ່ແກ ສົ່ງເຮືອນນັ້ນເນີ ຄັນໂທເຟສໄດ້ ເອີ ຄັນໂທບໍ່ໂທໄດ້ ລະເຮືອນກໍເປັນນອນເຕັງເນາະ ໄປແປງອີກອັນໜຶ່ງເປັນຄືເກົ່າແລ້ວ. ມີໜ້ອຍໜຶ່ງໄປແປງຢູ່ຮ້ານເດນີ້ 400,000 ເດນີ້ ຢູ່ຮ້ານ ສັບບໍ່ໄດ້ ຂອງສາວຫຼີເອົາໄປແປງ 400,000. ມັນເອົາໄປໄທເອົາ ໜ່ວຍໃດຫັ້ນ? ໜ່ວຍອັນນ່າ ໜ່ວຍເກົ່າ ເກົ່າຫັ້ນແຫຼະ. ເຮີ້ຍ ຈອມ ຈອມໄປຕີໜ້າແຕກໝົດ ໄປປ່ຽນນ້ຳ. ຫຼິ້ນໄດ້ແລ້ວເດີບັດນີ້ເດີ ຜ່ອນສຽງກ່ອນ. ໂອເຄ ຫຼິ້ນໄດ້ແລ້ວ ເນັດມັນຊື່ໆ. ໂທລະສັບ ແລ້ວອ້າຍເຕີມໄດ້ ມາເຮັດຫຍັງມື້ນີ້? ຂ້ອຍກໍເລີຍຕັ້ງເປັນເດືອນໃຫ້ເຈົ້າແລ້ວນີ້. ຈັກ ມັນບໍ່ໄດ້ຫັ້ນ ຮັບກໍບໍ່ ຮັບກໍບໍ່ໄດ້ ຮັບກໍບໍ່ໄດ້ ເຂົາໂທມາຮັບບໍ່ໄດ້ ໂທມາຮັບບໍ່ໄດ້ ມີກັນໂທເບີໂທໄດ້ ເບີໂທໄດ້ຮັບໄດ້. ເຊັກເບິ່ງກ່ອນ ເບີໂທໄດ້ ໂທໄດ້. ຈັກບຸດໄປເຖິງທີ່ລົດພໍ່ບຸນນຳໄປ ໄປຊື້ ອ້າຍກໍໄປ ຢາ ໄປກໍໄປ. ບ້າ ປາດຸກເຂົາບົງສາມໂຕ ສີ່ໂຕ ໝົດ. ອ້າວ ເຕັງກິນສອງມື້ກໍໝົດ ໂອ້ 3 ໂລ 3 ໂລ ໂລໜຶ່ງ 60 ພັນ ແມ່ນ ໂລໜຶ່ງ 55. ນີ້ນະ ນີ້ ລອບໃດ ໂລ 55 ເນາະ ຕົກກໍຢູ່ ເຂົາຊື້ 3 ໂລ. ຕັ້ງຄ່ານີ້ ເພາະວ່າໄດ້ຕັ້ງເປັນລາຍເດືອນໃຫ້ລາວແລ້ວນະນີ້. ເອີ ມື້ນັ້ນເຕີມຈະໄດ້ຮອດ 10 ມື້ ເຕີມຢູ່ເທິງຫັ້ນລະ ອີ່ຫຼີກໍເຕີມຢູ່ເທິງຫັ້ນ ບໍ່ໄດ້ໄປວຽງຊ້ຳ. ເອີ ໄປແລ້ວ ໄປຕຶກເຕັງກໍບໍ່ໄດ້ຫຼິ້ນ ໄປພຸ້ນກໍບໍ່ໄດ້ຫຼິ້ນ ໂທລະສັບມັນບໍ່ແຈ້ງແທ້ກໍ. ເອີ ມືຈີ ເອີ ສະໜັບບໍ່ ໂອເຄ ແປງໃຫ້ລະບາດນີ້ ບໍ່ໃຫ້ບໍ່ຮອດຫຍັງ ຈະໄປເຊັນເດ້. ມາທີ່ຄົນຂີ້ຄ້ານດ່າຕະຫຼອດ ເບິ່ງລາວກໍຊັອດມາ ເລີຍເກາະ. ເອີ ເຖົ້າຂີ້ຄ້ານສະເດີຢູ່ຄລິບ ຢູ່ໄທເນາະ ຢູ່ໄທບໍ ໄທ ກິນແລ້ວນອນ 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 ເຂົາກໍໄດ້ເງິນຮອດ 3 ລ້ານ. ບໍ່ແມ່ນ 3 ລ້ານ ເຂົາຖາມເຈົ້າຕ້ອງການຫຍັງ ຕ້ອງການລົດຈັກຄັນໜຶ່ງ ເງິນ 50 ລ້ານ. ລົດຈັກຄັນໜຶ່ງ ເມຍຢາກໄດ້ສອງ ສາມ. ເອີ ມີລິງ ມີລິງຫັ້ນກັບໄປເບິ່ງເຮືອນລາວເນາະ. ລິງກໍໄປເບິ່ງ ຂີ່ລົດຈັກໄປເບິ່ງອ້າຍຂີ້ຄ້ານ ອ້າຍຂີ້ຄ້ານ ອັນໜຶ່ງ ນີ້ພໍ່ຂີ້ຄ້ານນີ້. ເອີ ອ້າຍຂີ້ຄ້ານນະ ນີ້ ຈະມີຈິງບໍ່ເນາະ? ມີ ບໍ່ມີອັດຄລິບເນາະ. ໄດ້ລະ ມັນເງິນເນັດໝົດຊື່ໆເດີ. ອັນນີ້ກໍໂທຈະໄດ້ລະບັດນີ້. ເບິ່ງໃສ່ອ້າຍຂີ້ຄ້ານນະ ອ້າຍຂີ້ຄ້ານ ຂີ້ຄ້ານຕໍ່ຂີ້ຄ້ານເຈີກັນແລ້ວບັດນີ້. ເອີ ເມຍເຂົາວ່າ 3 ເດືອນບໍ່ອາບນ້ຳ. ເບິ່ງ 3 ເດືອນບໍ່ອາບນ້ຳແລ້ວເມຍຄົວກິນ. ເອີ ເຫັນລະ ເຫັນລະ ແມ່ນລະ ຍຸກ 90 ເອົາລົງ. ເທົ່າເບິ່ງເມື່ອວານນີ້ເນາະ ເພິ່ນຖາມ ລົດຈັກຄັນໜຶ່ງ ຈະ ຈົ້າຕ້ອງ ຄັນເຂົາມາຊ່ວຍເຫຼືອ ເຈົ້າຈະເອົາຫຍັງ? ຂໍເງິນ 50 ລ້ານມາຈັກຄັນ. ເພິ່ນກໍວ່າ ເປົ່າ ຂີ້ຄ້ານຢາກໄດ້ຫຼາຍ. ອ່ະ ນັ້ນໆເດີ ຊິພາອ້າຍໜຸ່ມກໍໄປນຳ. ໄປແລ້ວກັບມາເອົາລົດຖີບ ຍົງຖີບປະໄວ້ຊື່ເດີ. ໂອ້ ເດີ ພາລູກໄປຊື້ເປັບຊີກ່ອນ ເພິ່ນຢາກກິນເປັບຊີ ແລ້ວຊິຊື້ເຂົ້າມາປໍໜຶ່ງ. ເຂົ້າໝົດແລ້ວອ້າຍ. ໂດຍ ໂດຍ ໂດຍ. ເຂົ້າໝົດ. ໂອເຄ ໂດຍ ໂດຍ ໄປ. ອ້າວ ເຂົ້າກັບລູກ. ອ່ະ ພີ່ນ້ອງ ເດີນທາງໄປຊື້ເປັບຊີ ແລ້ວກໍຊື້ເຂົ້າຊື້ນ້ຳ ຊື້ເຂົ້າເນາະ ໃຫ້ພໍ່ທຸງເລື່ອງເຮົາ. ແປ້ງນົວ ໂອເຄ ແປ້ງນົວ ເກືອຍັງບໍ່? ໂອເຄ ໄດ້ ໂອເຄ ໄດ້ ໄດ້ ໄດ້. ນີ້ ສາວລີນີ້ເປັນຄົນທີ່ວ່າສຸດຍອດຄວາມສະຫຼາດ ພີ່ນ້ອງເອີຍ. ອ່ະ ນັ້ນໆເນາະ ພີ່ນ້ອງເນາະ ວ່າກັນຕອນຕໍ່ໄປບາດນີ້. ພີ່ນ້ອງເອີຍ ແລ້ວໆເຮົາກໍມາຮອດຮ້ານເນາະ ກໍຖືວ່າອີ່ພໍ່ຊິຢາຍເງິນໃຫ້ເດີ ຜູ້ລະແສນ ແລ້ວພາກັນຊື້ເອົາເອງເດີ. ໂດຍ. ອ້າຍຍົງ 100,000 ອ້າຍນູນ 100,000 ລູກຈອມ 100,000 ໂອເຄ. ອ້າວ ຊື້ເລີຍ ບັດນີ້ຊິຊື້ຫຍັງ ຕາມໃຈເລີຍເດ້ ດຽວນີ້ນະ. ໄປເລີຍລູກ ເອົາເຄື່ອງເອົາມາປະນີ້ ເພິ່ນເຊັກເທື່ອລະຄົນ ເທື່ອລະຄົນ. ຜູ້ໃດຊິເອົາຫຍັງແດ່ ພີ່ນ້ອງເອີຍເນາະ. ກຳນົດຜູ້ລະແສນລະເດີ. ຊື້ຫຍັງເອົາລະເດີ ບໍ່ເປັນຫຍັງເດີ. ເລືອກເອົາຂອງໃຜຂອງມັນ. ລູກຈອມມັນເອົາຫຍັງ? ໂອເຄ ໂດຍ ເອົາເລີຍລູກ ເອົາເລີຍ. ເພິ່ນຮັກຊິໄລ່ ຄັນວ່າເງິນພໍເທົ່າໃດ ບໍ່ພໍເທົ່າໃດ. ເອົາ ໂອ້ ເບິ່ງ ເຂົາເຈົ້າໂທມາບໍ? ອັນນີ້ ອັນນັ້ນມັນແຊບເນາະ. ຍັງແຕ່ແປ້ງນົວແລ້ວ. ເອີ ຍັງແປ້ງນົວ ໄປເລີຍ ເອົາແປ້ງນົວເລີຍ. ເບື້ອງນັ້ນ ເບື້ອງນັ້ນ ເບື້ອງນັ້ນ. ອັນນີ້ຊື້ໝາກໝີ່ ເອີ ຊື້ໝີ່ ເອົາເລີຍ ຫຼືວ່າຍັງ ໂອເຄ ຍັງຫ້າ ຫົກ ເຈັດ ແປດ ຍັງ 80 ພັນ. ລູກຢາກຊື້ຫຍັງ ລູກກໍຊື້ ເງິນ ເອີ ເອົາເລີຍ. ວາດສະໜາມາພໍ້ກັນແທ້ໆ ແນວນີ້ນະ. ໂອເຄ ເອົາແປ້ງນົວ ເອົາເລີຍ. ໂອເຄ ເອົາເລີຍ ລູກຈະເອົາຕົວໃດເອົາເລີຍ ເງິນເປັນຂອງພວກລູກລະ. ອີ່ພໍ່ໃຫ້ພວກລູກແລ້ວ. ມາ ເອົາໃບນີ້ມາ ເອົາໃບ 20 ພັນມາ. ໂອເຄ ຍັງເງິນຍັງເຫຼືອຢູ່ ເອົາແນວໃດກໍບໍ່ໝົດ. ໂອ້ ແສນໜຶ່ງເດ້ເນາະ. ມາ ອ້າຍນູນ ເອົາໃບດຽວນີ້ ອັນຜູ້ນີ້ 10 ພັນ. ໂອເຄ ຄັນລູກພໍແລ້ວກະເອົາໄວ້ຊື້ບັດໜ້າ. ອັນນີ້ຕົ້ມແລ້ວຖອກນ້ຳມັນຖິ້ມເດີ ແລ້ວຈະເອົາເຄື່ອງປຸງໃສ່ ອັນນີ້ກໍ ໂອ້ ອ້າຍຍົງຍັງເຫຼືອຫຼາຍ ຫ້າ ຫົກ ເຈັດ ຍັງ 70 ອ້າຍຍົງ. ລູກຈອມຍັງ ຍັງ 60 ຍັງ 60 ໂອເຄ ອ້າຍນູນຍັງ ຄັນຈະເອົາຕື່ມກໍເອົາຕື່ມ ຄັນບໍ່ເອົາຕື່ມກໍບັດໜ້າກໍມາເອົາຕື່ມ. ເອົາກາເຟ ເອົາພວກລູກພໍລະ ພວກລູກພໍລະ. ໂອເຄ ມາຢູ່ລົດເລີຍ. ໂອ້ ແດດຮ້ອນ ແດດຮ້ອນ. ລູກບໍ່ເຂົ້າທາງໃນນີ້ ລູກບໍ່ເຂົ້ານັ່ງໃນ ພາກັນມັກນັ່ງນອກພີ່ນ້ອງເອີຍ. ໄດ້ແລ້ວ ໂອເຄ ຄົບແລ້ວບໍ່ແມ່ນ້ອງ? ໂອເຄ ເງິນຍັງເຫຼືອພາກັນເອົາໄວ້ຊື້ຫຍັງເດີ ແລ້ວກໍນີ້ ບ່າວບຸນນຳກໍໄດ້ຊື້ເຂົ້າໃຫ້ເປົາໜຶ່ງພີ່ນ້ອງເອີຍເນາະ. ເຂົ້າຈຳນວນໜຶ່ງເປົາຖືກຢູ່ 800,000 ພີ່ນ້ອງເອີຍເນາະ. ນີ້ ເຂົ້າເອົາໄປຍົກ 8 9 10 11 ລ້ານປາຍ. ໂດຍ ເອົາມ້ຽນດີໆເດີລູກເດີ ມ້ຽນດີໆ. ແລ້ວບັດນີ້ອັນຊິໄດ້ໄປເອົາອັນລົດຖີບຂຶ້ນນີ້ຕື່ມເດີ ມັນຜູ້ໃດແທ້ເອົາອອກມານະ ລົດຖີບນະ? ອີນູນ ໄອ້ນູນລະວ່າລູກ ລູກວ່າໄອ້ນູນແມ່ນເດີ. ວ່າໄວ້ເຮືອນລະໄປເຮັດຫຍັງຍ່າງເອົາ. ເນີ. ໂອ້ ບັດນັ້ນຍົກຂຶ້ນນີ້ເນາະ ຢ່າພາກັນອອກເດີບັດນີ້ເດີ ອອກມາແລ້ວບໍ່ພາກັນເອົາເມືອ ອອກມາແລ້ວມາຖິ້ມກາງທາງພີ່ນ້ອງ. ດຽວບ່າວບຸນນຳຈະພາທຸກຄົນໄປເບິ່ງ. ໂທ້ ໄອ້ນູນ ແມ່ນແທ້ໆ ລົດຖີບຜູ້ໃດເອົາອອກມາ? ນ້ອງເອົາອອກມາ ນ້ອງປະຢູ່ເຮືອນຫັ້ນ. ໄປ ເຈົ້າເອົາລັກໜີອອກໄປ. ໂອ້ ນີ້ລະໄປຖິ້ມກາງທາງເນາະ. ພໍດີບ່າວບຸນນຳຂີ່ລົດກາຍມາ. ນ້ອງຍ່າງໄປແຕ່ມື້ຄືນບໍ່ເຫັນລົດຖີບ ນ້ອງເຊາະເບິ່ງບໍ່ເຫັນ ວ່າຍົກພຸ້ນລະເອົາໄປລະ. ນີ້ ສະແດງວ່າເອົາມາແລ້ວບັກຍົງລັກເມືອ. ລັກເມືອ ເມືອແລ້ວມາຖິ້ມກາງທາງພີ່ນ້ອງ. ດີແຕ່ບໍ່ເສຍເນາະ ດີແຕ່ບໍ່ມີຄົນເອົາ. ໄປ ເຮົາໄປຍົກລົດຂຶ້ນນຳກັນພີ່ນ້ອງເອີຍເນາະ. ພໍດີໄປຮັບເອົານ້ອງເທບເດ້ ນ້ອງເທບເພິ່ນມາແວ່ອາບນ້ຳປຸ້ນພີ່ນ້ອງເອີຍ. ຖືວ່າແລ້ວໆ ກະໄດ້ແວ່ເອົານ້ອງເທບເປັນທີ່ຮຽບຮ້ອຍພີ່ນ້ອງເອີຍ. ມາ ຈະໃຫ້ທຸກຄົນໄດ້ເບິ່ງບ່ອນທີ່ເຂົາເຈົ້າຖິ້ມລົດເນາະ ມັນສົມຄວນຫຼືບໍ່ສົມຄວນພີ່ນ້ອງເອີຍ. ເອົາ ນ້ອງບອກເດີ ບໍ່ຕ້ອງອັນໃຫ້ມັນຈັບຫຼິ້ນຫຼາຍເດີ. ຄັນຊິຂີ່ຫຼິ້ນຢູ່ບ້ານລະຂີ່ໄດ້ເດີນ້ອງ ວ່າຊີ້ເດີ. ນີ້ ຢ່ານະພີ່ນ້ອງ ປະຢູ່ແຄມທາງໃຫຍ່ເລີຍ. ດີແຕ່ບໍ່ມີຂະໂມຍ ຂະໂມຍຍົກໄປຂາຍເຫຼັກເສດນີ້ ຖືໄດ້ເງິນລ້າໆແລ້ວນີ້. ນີ້ ລົດເຮົາຊິເຂົ້າໄດ້ບໍ່ ລົດເຮົານີ້? ໂອ້ ລົດເຮົາເຂົ້າບໍ່ໄດ້ ບໍ່ໄດ້ພີ່ນ້ອງ. ແຕ່ວ່າລົດຖີບຢູ່ນີ້ ເຮັດຊິເດີ. ອັນນີ້ ນ້ອງຂີ່ໄປພຸ້ນ ໄປຖ້າອ້າຍຢູ່ພຸ້ນໄປ ໄປຖ້າພຸ້ນ ແລ້ວເອົາຂຶ້ນນຳກັນ. ໂອເຄ ເພາະລົດຂ້າມບໍ່ໄດ້. ເປີດ ພີ່ນ້ອງເອີຍ ເນາະ ໝົດຄຳຊິເວົ້າເລີຍພີ່ນ້ອງເອີຍ. ຂີ່ມາຖິ້ມນີ້ລ້າໆຊື່ໆເດ້ ແມ່ ລົດຖີບ. ແຖວເຂົ້າຂ້າມບໍ່ໄດ້ພີ່ນ້ອງເອີຍ. ໄອ້ນູນກໍເຈັບຕີນພີ່ນ້ອງເອີຍ ຕີນນັ້ນລວກ. ໄປຖ້າອ້າຍພຸ້ນເລີຍ. ນີ້ ໄປຖິ້ມມາຍຸມາຍະ ຄືກັບຂອງບໍ່ມີຄ່າຫຍັງເລີຍ. ໄປ ຢ່າລະພີ່ນ້ອງເອີຍ ຄ່ອຍໂອ້ຄ່ອຍລົມເຂົາເຈົ້າຈັ່ງຊີ້ແຫຼະ. ມັນບໍ່ແມ່ນ ຄືວ່າແຫຼະພີ່ນ້ອງ ມັນກໍເຄິ່ງຄົນເຄິ່ງສັດຄືວ່າຫັ້ນແຫຼະເນາະ. ມັນຈະໃຫ້ມັນປັບຕົວໄດ້ຄືກັບຄົນເຮົາທີ່ວ່າເກີດຢູ່ໃນເມືອງເຮົາກະຄົງຍາກແຫຼະ ໃນການທີ່ວ່າວ່ອງໄວຫັ້ນນະ ມັນຕ້ອງຄ່ອຍເປັນຄ່ອຍໄປພີ່ນ້ອງເນາະ. ຂໍໂທດຂໍອະໄພນຳ FC ຫຼາຍໆເດີ ຂໍໂທດຂໍອະໄພນຳທຸກທ່ານເນາະ. ແຕ່ສຸດທີ່ລະ. ເຮັດຈັ່ງໃດ ຊິຂີ່ໄປ ຫຼືວ່າຊິຍົກຂຶ້ນ? ຍົກຂຶ້ນເດີ ຍົກຂຶ້ນກໍຍົກ. ສະຫຼາດເດ້ ບໍ່ຢາກຂີ່ ຂີ່ອອກກໍຂີ່ໄດ້ ແຕ່ຂີ່ເຂົ້ານີ້ຂີ່ບໍ່ໄດ້ນີ້. ກຽມ ຍົກໄດ້ບໍ່? ບໍ່ ນີ້ລົງກ່ອນ. ເອີຍ ໂທ້ ຍົກຂຶ້ນ ຊ່ວຍກັນ. ຢ່າພາກັນຂີ່ອອກມາຖິ້ມເດີ ບັດນີ້ເດີ. ຈັບໄວ້ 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 ອາຍົງ ຢ່າໄປຂີ່ອອກມາຫຼິ້ນ ດີແຕ່ບໍ່ເສຍເດ້ນີ້ນະ. ເອົາ ເບິ່ງເຮັດຈັ່ງໃດ ນ້ອງເທບລູກ. ເອົາ ອີງໄປໃນນີ້ກໍໄດ້. ອັນນີ້ບໍ່ຮັດກໍໄດ້ລະ. ເບິ່ງເຄື່ອງເດີລູກເດີ. ໄປຂຶ້ນລົດ ຢ່າພາກັນອອກມາຂີ່ຊາຂີ່ຊາຍ ບັດນີ້ຂີ່ຫຼິ້ນຢູ່ໃນຫັ້ນໄດ້. ເອົາມາກໍຕ້ອງເອົາເມືອ. ໂອ້ ໄປພີ່ນ້ອງເອີຍ ຈັ່ງຊັ້ນແຫຼະ. ດຽວປົດລັອກກ່ອນ. ໂອເຄ ເດີນທາງກັນເນາະ. ໂອເຄ ຮອດແລ້ວ. ເອົາລົດລົງ. ລູກບໍ່ຍ່າງຫຼິ້ນເລີຍ ລູກບໍ່ໄດ້ລົງມາຈັກເທື່ອຕິ? ສະດວກສະບາຍກໍ ໄອ້ເຟືອງ ໄອ້ເຟືອງ ໄອ້ເຟືອງ. ມານ້ອງແດ່. ເພິ່ນບລັອກອັນເດີ ບໍ່ໃຫ້ມັນນັ້ນລະ. ຢ່າ ຖືເອົາລົດໄປມ້ຽນແລ້ວມາຫ້າມເຂົ້ານຳໄອ້ເຟືອງເດີ. ສອງຄົນແພ້ຢູ່ເນາະ ແພ້ບໍ່? ພວກນ້ອງເຈັບຕີນຢູ່ນະເນາະ. ໃຫ້ໄອ້ເຟືອງງັດໃສ່ທາງຫຼັງ ເອົານຳ ເອົາ ຈຸຈອມເດ້. ລົງລະ ລົງຕອນໃດຄືບໍ່ເຫັນ ໄວກະດອກ. ໂອ້ ມາ ຂຶ້ນເຮ. ເຈົ້າແບກບໍ່ໄດ້ຕິ? ມາ ກັນບໍ່ໄດ້ ຂຶ້ນໄປງັດໃສ່ຫຼັງຂ້ອຍ. ໂອ້ ເບິ່ງ ເອົາຕັ້ງຂຶ້ນ ຕັ້ງຂຶ້ນ ມັດມາ ແກະມັດມາ. ຊ່ວງໃດຈຸນັ້ນອອກມາເອົາຫັ້ນ ມັນໝົດຫຼາຍເນາະ ວາບ ວາບ ວາບ. ໄອ້ຄູນກໍເອົາໄປ ໂອ້ ມັນໝົດມັນພໍ ຢ່າເນາະ ມາ ມາຮັດສາລະ ນູນເຈັບຕີນ. ເອີຍ ເອີຍ ປາໂທ ໜັກແທ້. ເອົາໄປໄວ້ຊະ ໄວ້ເຮືອນເຈົ້ານີ້. ອຶດໂທ ສອງຄົນກິນຢ່າງອະລິດອະລ່ອຍແລ້ວ. ເຮີ້ຍຢາ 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 ໂທ ເຮີ້ຍຢາ ເຮີ້ຍຢາ. ເອົາໄວ້ໃສ່ເນາະ ໃສ່ບ່ອນບໍ່ປຽກນະ ຊິໃສ່ ແຈ້ງພຸ້ນນະ. ເຮີ້ຍຢາ ເຮີ້ຍ ໂທ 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 ເອີ ນອນ ໂອ້ ຊ່າງນອນນີ້ແຫຼະເນາະ. ມັນບໍ່ໄຫ້ແລ້ວບໍ່ ຄັນກ້ວຍຊັ້ນນີ້. ນີ້ກໍດີແລ້ວເດ້. ຫາ ນັ້ນແຫຼະພີ່ນ້ອງເອີຍ. ເຂົ້າຊື້ແລ້ວ ເກືອແປ້ງນົວຊື້ແລ້ວ. ນັ້ນໆ ພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບສ່ຳນີ້ກ່ອນ. ຢ່າ ແບບໃດຈະໃຫ້ເຂົາກົ້ນແມ່ ດິນວະກໍ ລູກ ຢ່າພາກັນຂຸດເດີ ອັນນັ້ນເດີ ຕາຝັ່ງມັນລຸກໍ ມັນລຸເດ້. ນັ້ນໆ ພີ່ນ້ອງເນາະ ສະບາຍດີພີ່ນ້ອງເອີຍ.